ທັກທາຍສະບາຍດີເດີ FC ສາວນາງເບິດທຸກຜູ້ທຸກຄົນເນາະ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກະມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ. ກະຍັງຢູ່ບ້ານຄຳໂນນສູງເນາະ ນາງຊິມາຫາອີກຄອບຄົວໜຶ່ງ ເພາະວ່າມີຄົນບອກມາວ່າລາວຫັ້ນຄົນເຖົ້າຢູ່ສອງຄົນຜົວເມຍ ພໍ່ແມ່ພີ່ນ້ອງ. ແຕ່ສາວນາງກໍບໍ່ຮູ້ວ່າເລື່ອງລາວວ່າຊີວິດຄອບຄົວລາວເປັນຈັ່ງໃດມາຈັ່ງໃດເນາະ ສາວນາງຍັງບໍ່ຮູ້ ພໍ່ແມ່ພີ່ນ້ອງ. ກໍຊິມາຖາມນຳກັນກັບພີ່ກັບນ້ອງນີ້ແຫຼະ ວ່າເປັນຈັ່ງໃດມາຈັ່ງໃດກໍໄດ້ ພໍ່ແມ່ພີ່ນ້ອງ. ນາງກໍຍັງບໍ່ຮູ້ອັນສາເຫດຕົ້ນຕໍວ່າມັນເປັນຈັ່ງໃດ ລາວເປັນຈັ່ງໃດ ມັນແມ່ນແທ້ບໍ່ ຄືແບບເຂົາແນະນຳສາວນາງມາ. ສາວນາງກໍມາແບບຄວາມແນະນຳມາເດີ ຕອນນີ້ຫັ້ນສາວນາງກໍບໍ່ຮູ້ ພໍ່ແມ່ພີ່ນ້ອງ. ມີຄົນໃນບ້ານນີ້ແຫຼະ ເຂົາບອກໃຫ້ສາວນາງມາຫາລາວແດ່ ວ່າໄປຖ່າຍລາວແດ່ ວ່າສາວນາງ ວ່າເຈົ້າມານີ້ກໍໄດ້ ສາວນາງກໍເລີຍມາແຕ່ເຮືອນແມ່ໃຫຍ່ເດືອນ ສາວນາງກໍເລີຍມາພີ້ ກໍຢູ່ບ້ານຄຳໂນນສູງຄືເກົ່າ ພໍ່ແມ່ພີ່ນ້ອງ. ປະ ຊັ້ນກໍໄປເບິ່ງໄປຖາມໄປໄຖ່ນຳກັນເລີຍ ພໍ່ແມ່ພີ່ນ້ອງ ຈາກປາກລາວ. ປະ ໂອ້ ເບິ່ງຟືນໄຟໄປສັງລະ ປ້າໂອ້ ມີໄກ່ຫຼາຍອີ່ຫຼີອັນນີ້ເນາະ. ໄກ່ເຂົາ ໄກ່ຕົວເອງບໍ່ໄດ້ຫຼາຍ ບໍ່ ມີແຕ່ໄກ່ບ້ານໄກ່ເມືອງ ກໍຍ່າງບໍ່ຮອດ. ວ້າຍ ສະບາຍດີແມ່ຕູ້ ສະບາຍດີ ໂດຍ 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 ໂດຍ. ປ້າ ເຮັດຫຍັງ ສານກະຕ່າຂາຍບໍ່ດຽວນີ້? ບໍ່ຄ່ອຍສານ ດຽວນີ້ບໍ່ຈົບ ບໍ່ໄດ້ງານນະ ຫາກະສານ ຫາກະຮຽນສານ ບໍ່? ເອີ ແລ້ວກໍໃຫ້ໝູ່ມ້ວນໃຫ້. ໂອ້ໂຫ ໄປຫາເຫັດບໍ່ນີ້? ເອີ ມາແຕ່ປູກໄມ້ມິກນຳເຂົາ ແລ້ວເອົາເຫັດມາ. ເອີ ໄປປູກໄມ້ມິກ ໝ່ອງນີ້ນະ ໃນໂຮງຮຽນນີ້. ໂອ້ ປູກໄມ້ມິກລວມ ບໍ່? ເອີ ມື້ນີ້ເປັນມື້ອັນນັ້ນເດ້ເນາະ. ເອີ ມື້ວັນທີ 1 ວັນເດັກເດ້. ເອີ ໂດຍ ໂດຍ ເອີ ພໍ່ເຖົ້າບໍ່ຮຽນສານ? ຫາກຮຽນສານປີນີ້ນະ ບໍ່? ໂດຍ ໂດຍ ໃສກໍບໍ່ຮອດ ນາກໍບໍ່ໄດ້ເຮັດ. ມີໄຮ່ມີນາບໍ່? ມີແຫຼະ ນາຫາກບໍ່ມີຜູ້ເຮັດ. ໂອ້ ເຮັດບໍ່ໄດ້ ສອງເຕົາ. ໂດຍ ໂດຍ ຂໍໂທດຂໍອະໄພເດີ ເຮົາຂໍຖາມຊື່ເຈົ້າແດ່ ຊື່ແນວໃດ? ຊື່ກໍພູນນັ້ນແຫຼະ. ເຮົາບໍ່ຮູ້ຫັ້ນນະ. ແມ່ເຖົ້າພູນ. ເອີ ຜົວເດ້ຊະ ພໍ່ຕູ້? ຜົວກໍພໍ່ເຖົ້າສາມາດ. ໂອ້ ພໍ່ເຖົ້າສາມາດ ກັບແມ່ເຖົ້າພູນ. ເອີ ໂອ້ ຫັ້ນເຈົ້າກໍມີໄຮ່ມີນາຢູ່ຊັ້ນເນາະ. ມີ ຫາກບໍ່ມີຜູ້ເຮັດ. ໂອ້ ເອົາລູກເຕົ້າເດ້ ຂໍໂທດເດີແມ່ຕູ້ ລູກເຕົ້າເຈົ້າເດ້? ບໍ່ມີນະ. ເອົ້າ ລູກມັນຫຼາຍ ເສຍຫວ່າງໃດນີ້ນະ ລູກສາມາດມາແຕ່ໄທ. ໂອ້ 26 ປີແລ້ວ. ຮ້ອຍຕໍ່ຮ້ອຍແຫຼະ ລູກເສຍ. ໂດຍ ໂດຍ ພີ່ຈະມານັ່ງພີ້ກໍໄດ້ພໍ່ຕູ້ ນັ່ງພີ້ກໍໄດ້ ຈະເປັນຫຍັງກໍຕາຈະຫາ ເອົ້າ ເສຍຕາ. ຮະ? ເສຍ ຖືກລູກປືນແຕ່ຄາວທະຫານ ຖືກມືລວກ ມືລູກປືນລວກ. ໂອ້ ແຕ່ກີ້ພຸ້ນ ແຕ່ກີ້. ເອີ ແລ້ວບໍ່ເຫັນຮຸ່ງເລີຍບໍ່ດຽວນີ້? ບໍ່ເຫັນແລ້ວຕອນນີ້. ເອີ ເຫັນແຕ່ເບື້ອງດຽວ ເຫັນແຕ່ເບື້ອງດຽວ. ໂດຍ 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 ຕົວເອງນະກໍບໍ່ເຫັນຮຸ່ງນຳເບື້ອງນີ້ ປະດົງຂຶ້ນ. ອ້າວ ອັນນີ້ກໍໂຊຢູ່ນີ້. ອ້າວ ເປັນຫຍັງ? ຍ່າງໄປກໍ ຍ່າງໄປບໍ່ຮອດໄຮ່ຮອດນາ. ບໍ່? ຢູ່ແຕ່ໃນເຮືອນ. ໄປໃສບໍ່ໄດ້. ໂດຍ ໂດຍ ຄືວ່າໄດ້ຍິນປ້າຕິກບອກ ເອົ້າ ຫຼາຍເທື່ອແລ້ວເຮົາບໍ່ໄດ້ມາ. ກໍຍັງໄຄຢູ່ ເຈົ້າຍັງມີໄຮ່ມີນາເນາະ. ເອີ ໄຄຢູ່ ແຕ່ບໍ່ມີໄຮ່ມີນາ. ກໍຄືແມ່ຕູ້ອັນນັ້ນ ລາວພັດບໍ່ມີຫຍັງເລີຍ. ແມ່ຕູ້ບ່ອນຂ້ອຍໄປຫັ້ນ ບໍ່ມີຫຍັງເລີຍ. ບໍ່ມີແລ້ວລາວກໍ ຫຼານຜູ້ດຽວກໍເມືອຊ້ຳ. ຢູ່ຜູ້ດຽວ ຫາກິນນຳບ້ານນຳເມືອງ. ແມ່ເຖົ້າເລີດຫັ້ນແຫຼະ. ເອີ ງ່າຍໄປໄທ ຫາກິນນຳບ້ານນຳເມືອງ ມີກໍຊ່ຳບໍ່ມີແລ້ວ ມີຜູ້ເຮັດການເກົ່ານັ້ນແຫຼະ. ເຈົ້າກໍໃຫ້ຄົນເຮັດ ເຂົາ ບໍ່ມີໃຜເຮັດໄດ້ປີ ເຂົາບໍ່ເຮັດ. ເອີ ມັນຫົກ. ໂອ້ ມັນຫົກນາດົງ. ເອີໆໆ ວ່າແລ້ວເຂົາເຊົ່າກໍຍັງບໍ່ທັນເບິດສັນຍາເຊົ່າ. ຫັ້ນ ກໍໄດ້ເຂົາເຊົ່າເຂົາຫຍັງເດ້. ເບິດແລ້ວເຂົາເຊົ່າ. ເຊົ່າ ເຮັດອັນນີ້ນະ ຫ້ອງນ້ຳຫ້ອງຫຍັງ. ເອີ ເງິນເຂົາ ບາດານ ບາດານເຂົາ ເອີ ເຂົາໄປ ເຂົາມາເຊົ່າແລ້ວພໍໄດ້ເງິນມາເຮັດອັນນີ້. ເທົ່ານັ້ນ ໂດຍ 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 ແລ້ວກໍຊື້ເຂົ້າກິນ. ອັນນີ້ມັນກໍຊິເບິດແລ້ວບັດນີ້. ລູກເຕົ້າເຫຼົ່າກໍມັນກໍ ໃຜຊິຍື່ນເຮົາອັນນັ້ນນະ. ເຂົາເຊົ່າອັນນັ້ນ ພໍ່ແມ່ພີ່ນ້ອງ ເພິ່ນເງິນມີດິນມີດອນ ເຂົາເຊົ່າ ເພິ່ນກໍເຈາະນ້ຳມາດອກມາດານ ເອົາໄຟຟ້າເຂົ້າເຮືອນ ກໍຍັງດີຢູ່. ລາວກໍຍັງພໍໄດ້ອັນນີ້ເນາະ ພໍໄດ້ເຫັນຮຸ່ງເຫັນເຮືອງ. ເງິນກໍໄດ້ ເຂົາໄດ້ເຊົ່າກໍພໍໄດ້ແກ້ໄປເນາະ. ໂດຍ ໂດຍ ໂດຍ. ຄືວ່າໄດ້ຍິນວ່າໂຊວ່າບໍ່ສຳບາຍຊັ້ນດອກ. ໂຊຫັ້ນແຫຼະ. ວ່າບໍ່ເປັນຫຍັງ ບໍ່ເປັນຫຍັງ. ເຮົາກິນເຂົ້າມາແລ້ວ ຖືວ່າພໍ່ຕູ້ນີ້ກໍບໍ່ເຫັນຮຸ່ງແລ້ວ ແບບໄປໃສກໍບໍ່ໄດ້ແລ້ວເນາະ. ຢູ່ ໄດ້ແຕ່ໄປຕັກນ້ຳຕັກໃນກິນ. ໄດ້ຢູ່. ໄປກໍໄດ້ຢູ່. ໄປກໍບໍ່ໄດ້ຍ່າງນະ ກໍກົວແລ້ວ ຂີ່ລົດນີ້. ກໍຍັງໄຄຢູ່ຊະ. ໄປແຕ່ວ່າມີລົດ. ຍັງມີລົດ ລາວກໍຍັງມີລົດຫ້າງຄັນໜຶ່ງ ແບບນ້ອງກໍຍັງພໍໄດ້ໄປ. ໂດຍ ໂດຍ ກໍຍັງດີກວ່າເຮົາບໍ່ມີຫຍັງຈັ່ງດີຫັ້ນນະ. ລູກອັນຫຼາຍຄົນລາວວ່າ ແຕ່ບໍ່ໄດ້ຢູ່ນຳຈັກຄົນ. ບໍ່ ລູກນະ. ຖາມພີ່ນາງແລ້ວ ລາວກໍຮູ້ຈັກມັນປະຕິກ. ກໍຖືວ່າແບບເຮົາມີແມ່ລ້ຽງລູກບໍ່ໃຫຍ່ ເວົ້າງ່າຍໆເນາະ. ກໍຊິມີແບບນີ້ແຫຼະ ແບບແມ່ກິນລູກ ເວົ້າງ່າຍໆຊະ. ນີ້ຫັ້ນແຫຼະ. ແຕ່ບໍ່ຮູ້ເນາະ ປະເທດອື່ນໆ ພໍ່ແມ່ພີ່ນ້ອງ ແຕ່ວ່າປະເທດຂອງສາວນາງກໍຊິວ່າແບບນີ້ ລ້ຽງລູກບໍ່ຢູ່ ກໍຖືວ່າມັນມີແມ່ຢູ່ໃນກະໂຕຂອງແມ່. ມີ ແມ່ນີ້ແຫຼະກິນລູກ ແບບໄດ້ມາລະກິນ ໄດ້ມາລະກິນ. ກໍຄືເຂົາເວົ້າ ບາງທີກໍແມ່ກິນໂຕເອງ ບາງທີກໍແມ່ກິນຜົວເນາະ. ມັນກໍມີຫຼາຍແມ່. ມີ. ແຕ່ສາວນາງກໍບໍ່ໄດ້ອັນນັ້ນດອກ ແຕ່ໄດ້ຍິນຄົນອື່ນເຂົາເວົ້າ ກໍແບບຊີ້ແຫຼະນີ້ ມາຫາເຈົ້າ ກໍແມ່ນ ເຈົ້າບັດເວົ້າວ່າ ລູກເຈັດແປດຄົນບໍ່ໄດ້ຢູ່ນຳຈັກຄົນ. ໃຫຍ່ແລ້ວກໍຍັງເສຍຄືເກົ່າ. ກໍຖືວ່າບໍ່ໄດ້ລູກຢູ່ນຳຈັກຄົນ ພໍ່ແມ່ພີ່ນ້ອງ. ລາວກໍໄດ້ກິນເຂົ້າກິນນ້ຳແລ້ວມື້ນີ້ຫະ ຕອນທ່ຽງນີ້. ກິນແລ້ວ. ແກງແລງບໍ່ເຮັດນີ້? ຊິແກງແລງ. ກິນອັນນັ້ນແຫຼະ ດອກຜັກອັນນັ້ນແຫຼະແກງກິນ. ໂດຍ ໂດຍ. ໂອ້ ລາວກໍມີສວນມີອັນນັ້ນໄດ໋ ພໍ່ແມ່ພີ່ນ້ອງ. ດິນຈະເບິດບໍ່ນີ້? ລາວກໍປູກຂ້າ ປູກຜັກ ປູກໝີ່ ປູກໝາກຖົ່ວດິນບໍ່ນະ? ກໍຍັງໄຄ ແຕ່ລາວມີນ້ຳມີໃນ ພໍ່ແມ່ພີ່ນ້ອງ. ແຕ່ເທົ່າແຕ່ວ່າເຮົານາກໍມີຢູ່ ແຕ່ບໍ່ຫຼາຍ ແຕ່ມັນບໍ່ມີຜູ້ເຮັດເນາະ. ຢູ່ສອງຄົນຜົວເມຍ ບັດຄົນເຖົ້າ ພໍ່ແມ່ພີ່ນ້ອງ ມັນກໍຈັກຊິວ່າແນວໃດແຫຼະ. ສູ້ໄປ ເຮັດແນວໃດຊະ ສອງຄົນຜົວເມຍກໍໄດ້ ຢູ່ພໍແບບລົມຫາຍໃຈເຮົາບໍ່ມີສຸດທ້າຍເນາະ. ບໍ່ມີແລ້ວ. ກິນແມ່ນາງນ້ຳ. ເດ້ ເອົາອັນນັ້ນມາໃຫ້ແມ່ຕູ້ກິນແດ່ນະ ໄປ. ເດ້ ສາວນາງຊື້ອັນນັ້ນມາຕິດລົດຢູ່ ພໍ່ແມ່ພີ່ນ້ອງ. ນາງຊື້ຕິດລົດມາ ມີນ້ຳສົ້ມ. ໄປໂຮງໝໍສອງເທື່ອສາມເທື່ອກໍມີອ້າຍຫັ້ນແຫຼະແກ່ໄປ. ມີນ້ຳສົ້ມນ້ຳຫວານ. ສະບາຍດີນະກວ່າ. ສະບາຍດີ. ບໍ່ໄດ້ ສະບາຍດີ. ຄລິບໃໝ່ ເຫລອ? ລືມ. ຄລິບໃໝ່. ເຮົາຊື້ນ້ຳສົ້ມມາຕິດລົດໄວ້ຢູ່ ເງິນທາງຜູ້ໃຫຍ່ເພິ່ນປະມ້ຽນໃຫ້ສາວນາງ ພໍ່ແມ່ພີ່ນ້ອງ. ນາງກໍເລີຍຊື້ມາ ອັນນີ້ກໍນ້ຳສົ້ມ ແລ້ວກໍນ້ຳໂອອິຊິ ແລ້ວກໍມີໝີ່ ມີປາກະປ໋ອງປ໋ອງໜຶ່ງ. ອ່ະ ແມ່ຕູ້. ໂດຍ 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 ໂດຍ. ຂອບໃຈ ຂອບໃຈ. ກັບເງິນອີກ ອ່ະ ມ້ຽນໃຫ້ຊື້ຫັ້ນນີ້ ຊື້ໝາກເຜັດແປ້ງນົວກິນ. ເງິນທາງຜູ້ໃຫຍ່ເພິ່ນປະມ້ຽນນຳເຮົາ ເຮົາກະຊິໃຫ້ເຈົ້າອວຍພອນໃຫ້ເພິ່ນແດ່ ຈັກເລັກຈັກນ້ອຍ. ຂໍອວຍພອນໃຫ້ເພິ່ນ ທາງແມ່ດາມາ ແລະກະທາງເອື້ອຍ. ໃຫ້ເພິ່ນຢູ່ດີມີມັ່ງມີທະວີ ເພິ່ນສຸຂະພາບເຂັ້ມແຂງ ຖ້າ ຖ້າພອນສິ່ງໃດກໍຂໍໃຫ້ ໄດ້ສົມຄວາມມຸ່ງມາດປາດຖະໜາ ເພິ່ນທຸກສິ່ງທຸກປະການ ສາທຸ. ໂດຍ ສາທຸ. ອ່ະ ເຈົ້າກໍໃຫ້ມີຜູ້ມາຊ່ອຍເຫຼືອເຈົ້າເນາະ. ໂດຍ ໂດຍ. ເຮົາກໍໄດ້ພໍໄດ້ມີເຂົ້າມີນ້ຳເນາະ. ເຮືອນຊານກໍຖືວ່າລາວບໍ່ໄດ້ຂໍຮ້ອງຫຍັງ ພໍ່ແມ່ພີ່ນ້ອງ. ແບບເຮືອນຊານລາວກໍມີເບິດ ແບບເງິນເຂົາເຊົ່າອັນນັ້ນແຫຼະ ນ້ຳໃນລາວກໍມີຄົບ ຟືນໄຟ ແຕ່ລາວຂາດແຕ່ເຂົ້າກິນຕອນນີ້ກໍໄດ້. ໂດຍ ໂດຍ. ອ້າວ ຊັ້ນເຮົາເມືອແລ້ວເດີແມ່ຕູ້ເດີ. ໂດຍ ຢູ່ດີມີແຮງ. ໂດຍ ໂດຍ. ນີ້ເນາະ ພໍ່ແມ່ພີ່ນ້ອງ ສາວນາງກໍໄດ້ມາຖ່າຍອີກ ແມ່ໃຫຍ່ຫຍັງເກາະ ລືມເລີຍ. ຈຶ່ງ ຈຶ່ງ ຈຶ່ງ. ເນາະ ພໍ່ແມ່ພີ່ນ້ອງ ສາວນາງກໍໄດ້ມາຖ່າຍ ອັນແມ່ຕູ້ ພີ່ຊ່າງ ແມ່ຕູ້ພູນ ພໍ່ແມ່ພີ່ນ້ອງ ມື້ນີ້ກໍໄດ້ເນາະ ຢູ່ສອງຄົນຜົວເມຍ ລາວກໍມີຢູ່ໄຮ່ນາກໍໄດ້ ແຕ່ມີບໍ່ຫຼາຍ ແຕ່ບໍ່ມີຄົນເຮັດ ລູກເຕົ້າກໍຄືລາວວ່າແຫຼະ ພໍ່ແມ່ພີ່ນ້ອງ ແບບວ່າລູກລາວກໍມີທັງແປດຄົນ ແຕ່ບໍ່ໄດ້ຢູ່ນຳຈັກຄົນ ແບບໄດ້ມາແລ້ວກໍໄປຖິ້ມ ໄດ້ມາແລ້ວໄປຖິ້ມ ລາວເວົ້າ ບໍ່ໄດ້ຢູ່ ຜູ້ໃຫຍ່ນັ້ນກໍອາຍຸ 26 ປີ ກໍຍັງເສຍແລ້ວ ພໍ່ແມ່ພີ່ນ້ອງ ກໍຖືວ່າແບບວ່າມັນມີແມ່ກິນລູກ ເວົ້າງ່າຍໆຊະ ມັນມີແມ່ກິນລູກ ພໍ່ແມ່ພີ່ນ້ອງ ເພິ່ນກໍແບບວ່າ ແນວອື່ນເພິ່ນກໍມີເບິດ ຄັນວ່າມີແບບຜູ້ໃຫຍ່ແບບຢາກຊ່ອຍເພິ່ນ ກໍຄືວ່າເພິ່ນຢາກໄດ້ເຂົ້າກິນ ພໍ່ແມ່ພີ່ນ້ອງ ບໍ່ໄດ້ຫຼາຍກໍໄດ້ຈັກ 10 ໂລ 20 ໂລນີ້ກໍຍັງດີໃຈ ເພາະວ່າຄົນເຖົ້າເພິ່ນບໍ່ມີເຂົ້າມີນ້ຳເນາະ. ເອົາ ຊັ້ນກໍຝາກຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີເດີ ພໍ່ແມ່ພີ່ນ້ອງ ໃຜສົນໃຈຢາກຊ່ອຍລາວ ແມ່ເຖົ້າພູນລາວ ກໍທັກມາທາງສາວນາງໄດ້ ຕິດຕໍ່ຫາສາວນາງໄດ້ເດີ ພໍ່ແມ່ພີ່ນ້ອງ. ເອົາ ເງິນທີ່ສາວນາງຊື້ນ້ຳສົ້ມນ້ຳອັນນັ້ນ ກໍເອົາເງິນໃຫ້ລາວ 50 ພັນ ກໍເງິນທາງແມ່ດາມາ ແລ້ວກໍທາງເອື້ອຍເນາະ ກໍຝາກໄວ້ນຳສາວນາງ ໃຫ້ສາວນາງໄດ້ເປັນສະພານບຸນ ຄົນທີ່ບໍ່ມີ ຄົນທີ່ລຳບາກ ພໍ່ແມ່ພີ່ນ້ອງ. ກໍວັນເກີດຂອງເພິ່ນ ກໍຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ເພິ່ນຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ປາດຖະໜາສິ່ງໃດກໍຂໍໃຫ້ເພິ່ນໄດ້ສິ່ງນັ້ນ ນອນຫຼັບໃຫ້ເພິ່ນໄດ້ເງິນໝື່ນ ນອນຕື່ນໃຫ້ເພິ່ນໄດ້ເງິນແສນເດີ. ພ້ອມດ້ວຍກັບແມ່ດາມາ ແລະກັບເອື້ອຍເນາະ ໃຫ້ອາຍຸໝັ້ນຂວັນຍືນ ໃຫ້ສຸກກາຍສະບາຍໃຈໃນຄອບໃນຄົວ ໃຫ້ມີແຕ່ສິ່ງດີໆ ສິ່ງບໍ່ດີໃຫ້ຫາຍໄປເດີ ເອື້ອຍເດີ. ພ້ອມດ້ວຍກັບແມ່ດາມາ ສາທຸ. ເອົາ ສຳລັບຄລິບນີ້ ສາວນາງກະຊິຝາກຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກະຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ FC ສາວນາງເບິດສູ່ຄູ່ສູ່ຄົນເນາະ. ແລະກະບອກຄວາມໂຄສະນາພໍ່ແມ່ພີ່ນ້ອງ ຕົວໃດສາວນາງເວົ້າຜິດກະຂໍໂທດຂໍອະໄພເດີ FC ເບິດສູ່ຄູ່ສູ່ຄົນເນາະ. ເພາະວ່າສາວນາງກະບໍ່ເປັນໜັງສື ກະການຮຽນ ຮຽນເຖິງອັນ ການບໍ່ເຖິງອັນນັ້ນ ພໍ່ແມ່ພີ່ນ້ອງ ເພາະວ່າຄວາມຮູ້ບໍ່ເຖິງການເນາະ. ສາວນາງກະໄດ້ ເອົາ ລາໄປແລ້ວ ກະສຳບາຍດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ.